ວິສາຫະກິດນີ້ຈະຕ້ອງໄດ້ປັບປຸງວິທີການບໍລິຫານຄົນ ນອກເໜືອຈາກລະດັບເງິນເດືອນ ອາດຈະມີເລື່ອງໂບນັສ, ມື້ພັກ, ສຸຂານາໄມ, ຄອບຄົວ, ພະນັກງານອາດຈະຢູ່ໄກຄອບຄົວ ໂດຍສະເພາະຈຳພວກທີ່ວ່າມາຈາກຕ່າງແຂວງ ອາດຈະມີບັນຫາສຸກເສີນ, ພໍ່ແມ່ ຫຼື ພີ່ນ້ອງໃກ້ຊິດມີບັນຫາສຸກເສີນ ເຂົາຈະຕ້ອງໄດ້ໄປເບິ່ງແຍງກັນບໍ ພັກຟື້ນກັນບໍ ມີນະໂຍບາຍຊ່ວຍເຫຼືອ ຜົວເມຍລູກເຕົ້າຢາກຢູ່ໃກ້ກັນ ຄັນເຂົາເຈົ້າສາມາດຢູ່ໃກ້ກັນໄດ້ ບ່ອນສະດວກ ແນ່ນອນ ເຂົາກໍຈະຢາກຢູ່ກັບບໍລິສັດນັ້ນ. ເລື່ອງກຽດ ມະນຸດທຸກຄົນມີກຽດ ຢູ່ໃນທຸກໆຕຳແໜ່ງ, ທຸກຕຳແໜ່ງ, ທຸກໜ້າທີ່, ລວມທັງຕຳແໜ່ງທຳຄວາມສະອາດພື້ນ, ທຳຄວາມສະອາດຫ້ອງນ້ຳ ກໍມີຄວາມສຳຄັນໝົດ. ແຮງງານຄົນຢູ່ໃນທຸກລະດັບມີກຽດ. ເພາະສະນັ້ນການໃຫ້ກຽດກັນມີຄວາມສຳຄັນ. ອີກຢ່າງໜຶ່ງທີ່ສຳຄັນນີ້ແມ່ນຄວາມຫວັງ, ຄວາມຫວັງທີ່ຄົນງານນີ້ຈະສາມາດກ້າວຂຶ້ນໄປໃນລະດັບສູງຂຶ້ນ, ມີໜ້າທີ່ຮັບຜິດຊອບສູງຂຶ້ນ, ມີລາຍໄດ້ຫຼາຍຂຶ້ນ. ຄັນເຂົາເຈົ້າມີຄວາມຫວັງ, ຄັນບໍລິສັດມີຊ່ອງທາງໃຫ້ເຂົາເຈົ້າສາມາດໄຕ່ເຕົ້າຂຶ້ນໄດ້, ແນ່ນອນມັນເປັນເຫດຜົນໜຶ່ງທີ່ເຂົາເຈົ້າຈະຢາກຢູ່ກັບບໍລິສັດ. ຖ້າຜູ້ບໍລິຫານ ຫຼື ເຈົ້າຂອງວິສາຫະກິດຫັ້ນ ເອົາແຕ່ຄອບຄົວຕົວເອງ ຫຼື ຍາດຕິພີ່ນ້ອງມາຢູ່ໃນຕຳແໜ່ງທີ່ສຳຄັນ ແລະ ຜູ້ອື່ນກໍຈະໝົດຄວາມຫວັງ ແລະ ຈະຢາກໃຫ້ເຂົາເຈົ້າຢູ່ກັບບໍລິສັດເຫິງໆ ເປັນໄປບໍ່ໄດ້. ຮອດມື້ເຂົາເຈົ້າໄປໄດ້ ເຂົາຈະໄປ. ແຕ່ແນ່ນອນບໍ່ແມ່ນທຸກບໍລິສັດຈະສາມາດໃຫ້ໂອກາດ ໃຫ້ຄວາມຫວັງຢູ່ໃນຕຳແໜ່ງສູງໆຂຶ້ນໄດ້ ເພາະວ່າມັນກໍຂຶ້ນກັບບັນດາປະເພດຂອງວິສາຫະກິດ, ຂະໜາດຂອງວິສາຫະກິດ. ວິສາຫະກິດຕ້ອງໄດ້ປັບວິທີການເຮັດວຽກ, ວິທີການຜະລິດ, ຫາວິທີທີ່ຈະມີການປະຢັດຫຼາຍຂຶ້ນ, ຫາວິທີເຮັດໃຫ້ພະນັກງານສາມາດເຮັດວຽກໃຫ້ມີປະສິດທິຜົນສູງຂຶ້ນໄດ້. ແຕ່ຖ້າວິສາຫະກິດພຽງສ່ວນດຽວເຮັດ ເປັນໄປບໍ່ໄດ້ ເພາະວ່າມີຫຼາຍຢ່າງທີ່ວ່າເປັນຄວາມຮັບຜິດຊອບຂອງລັດຖະບານທີ່ມີຜົນກະທົບຕໍ່ຕົ້ນທຶນຂອງວິສາຫະກິດເອກະຊົນ. ຄືຕົວຢ່າງຫຼາຍໆຢ່າງທີ່ວ່າທຸລະກິດທີ່ຈົດທະບຽນ ທີ່ເຮັດຖືກຕ້ອງຕາມກົດໝາຍຢູ່ໃນລະບົບ, ຫຼາຍຢ່າງທີ່ວ່າເຂົາເຈົ້າຕ້ອງໄດ້ເຮັດ ມີຄ່າສິ້ນເປືອງສູງ. ໂຕນີ້ນີ້ເປັນຕົວໜຶ່ງທີ່ວ່າເຮັດໃຫ້ຜູ້ຜະລິດຢູ່ລາວນີ້ເປັນຜູ້ເສຍປຽບ. ສຳລັບສະຖາບັນການສຶກສາ ກໍຈະຕ້ອງເຮັດວຽກຫຼາຍຂຶ້ນ, ເອົາໃຈໃສ່ຫຼາຍຂຶ້ນກັບການປັບຫຼັກສູດການສຶກສານີ້ ເພື່ອໃຫ້ສອດຄ່ອງກັບຄວາມຕ້ອງການຂອງສັງຄົມ, ຄວາມຕ້ອງການຂອງວິສາຫະກິດຢູ່ໃນເຂດຂອງຕົວເອງ, ຢູ່ໃນປະເທດລາວ. ສະຖາບັນການສຶກສາຢູ່ລາວຜ່ານມານີ້ ໄດ້ຕິດພັນກັບວິສາຫະກິດຫຼາຍພຽງພໍ. ເພາະສະນັ້ນ ສະຖາບັນການສຶກສານີ້ບໍ່ໄດ້ຮູ້ວ່າຄວາມຕ້ອງການຂອງສັງຄົມນີ້ແມ່ນຫຍັງແທ້ ແລະ ອີກໃນແງ່ໜຶ່ງແມ່ນຄວາມສາມາດຂອງຜູ້ສອນ ບໍ່ສາມາດເອົາວິທີການສອນ, ບໍ່ສາມາດເອົາຄວາມຮູ້ຕ່າງໆທີ່ສັງຄົມມີຄວາມຕ້ອງການໃນປັດຈຸບັນ ມາສອນໃຫ້ນັກຮຽນນັກສຶກສາ ເພື່ອໃຫ້ເຂົາເຈົ້າສາມາດ ຫຼັງຈາກຈົບແລ້ວ ເຮັດວຽກໄດ້ມີປະສິດທິຜົນສູງ.